ກໍມີຫຼາຍຄົນເນາະ ສົນໃຈ ແລະ ຖາມເຂົ້າມາວ່າ ສົມມຸດວ່າເຮົາໄດ້ທະບຽນວິສາຫະກິດແລ້ວ ແລ້ວເຮົາຈະເດີນເອກະສານຈັ່ງໃດຕໍ່ເນາະ ເພື່ອວ່າບໍ່ໃຫ້ສ່ຽງຕໍ່ຖືກປັບໃໝເນາະ. ອັນນີ້ເປັນສິ່ງສຳຄັນໃດ໋ ເພາະຫຼາຍຄົນນະ ເວລາເຮັດ ໄດ້ທະບຽນມາແລ້ວ ບໍ່ຮູ້ວ່າຊິໄປໃສຕໍ່ໃດ໋. ທຳອິດເນາະ ກ່ອນອື່ນໝົດນີ້ ໃຫ້ພວກເຮົາມາເບິ່ງທີ່ໂສະໂນດນຳສົ່ງເນາະ. ໂສະໂນດນຳສົ່ງນີ້ ຕົວນີ້ເປັນຕົວສຳຄັນບອກວ່າ ເພາະວ່າທະບຽນການຄ້ານະ ເພິ່ນຈະບອກວ່າເຈົ້າຕ້ອງໄປໃສຕໍ່. ໃນໂສະໂນດນຳສົ່ງນີ້ ຫຼັກໆເລີຍກໍຈະມີໂຕຂອງສົ່ງມາສ່ວຍສາອາກອນ ແລະ ຂະແໜງການທີ່ກ່ຽວຂ້ອງ. ເອົາມາເບິ່ງໂຕສ່ວຍສາອາກອນກັນເນາະ ເພາະວ່າໂຕນີ້ນີ້ຕິດພັນກັບວຽກງານທີ່ຕ້ອງແຈ້ງ ແລະ ອາດຈະຖືກປັບໃໝເປັນປະຈຳເນາະ ສຳລັບທຸລະກິດ ຖ້າວ່າເຮົາເຮັດບໍ່ຄົບຕາມເງື່ອນໄຂ ຫຼື ລະບຽບການນະ. ຈະມາເບິ່ງວ່າ ເວລາເຮົາໄປຂະແໜງສ່ວຍສາອາກອນເນາະ ມັນຈະມີການເຂົ້າສູ່ລະບົບ ເຂົາເອີ້ນວ່າໄປນິເທດເນາະ ໄປນິເທດຢູ່ຂະແໜງສ່ວຍສາອາກອນ. ໃນການນິເທດຫັ້ນ ເພິ່ນຈະເຮັດບົດບັນທຶກນິເທດໃຫ້ ເພິ່ນຈະບອກວ່າ ອາກອນນະ ເຈົ້າຕ້ອງຖືກຫຍັງແດ່ ອາກອນມູນຄ່າເພີ່ມ ເງິນເດືອນເນາະ ອາກອນລາຍໄດ້ອື່ນໆ ອາກອນກຳໄລ ແລະ ອື່ນໆ ນີ້ ພວກນີ້ນະ ເຂົາຈະໃຫ້ຮູ້ຕົວນັ້ນ. ຫຼັງຈາກເຮົາໄດ້ໃບປະຖົມນິເທດແລ້ວ ກໍແນະນຳເນາະ ອັນນີ້ແມ່ນຫຼາຍຄົນນີ້ຍັງບໍ່ຢາກເຂົ້າໃຈເລື່ອງການສະໝັກເຂົ້ານຳໃຊ້ລະບົບແທັກລິສ ເພາະວ່າບາງຄົນນະ ໄດ້ນິເທດແລ້ວ ແລ້ວກັບໄປ ແລ້ວກໍແຈ້ງເສຍອາກອນ ແບບມາແຈ້ງທີ່ເຄົາເຕີຫັ້ນນະ. ແຕ່ວ່າຈິງໆ ເຮົາສາມາດສະໝັກຜ່ານນຳໃຊ້ລະບົບແທັກລິສ ຄືແຈ້ງດ້ວຍຕົວເອງໄດ້. ອັນນີ້ຈະສ້າງຄວາມສະດວກເນາະ ແລ້ວກໍບໍ່ສ່ຽງທີ່ວ່າເຮົາແຈ້ງຊ້າ ຫຼື ມອບຊ້ານະ. ຫຼັງຈາກເຮົາເຂົ້າສູ່ລະບົບແທັກລິສແລ້ວ ແລ້ວຕໍ່ມາເນາະ ສິ່ງທີ່ຫຼາຍຄົນອາດຈະມອງຂ້າມ ກໍຄືການເຂົ້າລະບົບການຄ່າເພີ່ມ ເພາະບາງທີຕ້ອງໄດ້ໄປແລ່ນເອງເດ້ ຫຼື ອື່ນໆນະ. ສະນັ້ນ ຫຼັງຈາກເຂົ້າລະບົບແທັກລິສແລ້ວ ແລ້ວກະມາເຂົ້າສູ່ລະບົບການຄ່າເພີ່ມ ຕົວນີ້ກໍຕ້ອງໄດ້ສະໝັກເຂົ້າເດີ ເພາະວ່າປັດຈຸບັນນີ້ເນາະ ຕາມກົດໝາຍອາກອນຕົວໃໝ່ນະ ທຸກຫົວໜ່ວຍວິສາຫະກິດທີ່ໄດ້ຮັບການສ້າງຕັ້ງ ບໍ່ວ່າຈະເປັນຈຸລະວິສາຫະກິດຂະໜາດນ້ອຍ ຂະໜາດກາງນະ ຫຼື ຂະໜາດໃຫຍ່ ຕ້ອງເຂົ້າລະບົບອາກອນຄ່າເພີ່ມທັນທີເນາະ. ຫຼັງຈາກເຂົ້າລະບົບອາກອນຄ່າເພີ່ມແລ້ວ ກໍເອກະສານຕໍ່ມາທີ່ຕ້ອງເຮັດກໍຄືຫຍັງ? ໄປຂໍອະນຸຍາດນຳໃຊ້ເຄື່ອງມືຂາຍສິນຄ້າ ແລະ ບໍລິການ ຄືໃບຕົວນີ້ ເພື່ອອອກໃບເກັບເງິນອາກອນ. ຄັນວ່າສົມມຸດວ່າເນາະ ເຮົາບໍ່ອອກເອກະສານພວກນີ້ພາຍໃນປີຫັ້ນນະ ເວລາຍື່ນບົດສະຫຼຸບ ແລ້ວໄປຍື່ນປະຈຳປີ ເພື່ອຕໍ່ໃບ ເພື່ອໃບຢັ້ງຢືນການມອບພັນທະນະ ຫຼືວ່າໃບຕິດຕາມການຖືບັນຊີ ຕົວນັ້ນແຫຼະເນາະ ສຳຄັນ ອາດຈະຖືກປັບໃໝໄດ້. ສະນັ້ນ ຖ້າເຮົາຮູ້ເລື່ອງລະບຽບຫຼັກການຕົວນີ້ແລ້ວນະ ກໍມີແຕ່ວ່າໃຫ້ມີສະຕິເນາະ ຫຼັງຈາກໄດ້ທະບຽນແລ້ວ ບໍ່ແມ່ນຢຸດເທົ່ານັ້ນໃດ໋.